ກາບສະບາຍດີເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກະພານ້ອງອາເຕື້ອຍເຂົ້າຫ້ວຍ ຊິພານ້ອງໄປຊິດເບັດຫາປາ ເພາະວ່າຫຼາຍວັນແລ້ວເຮົາບໍ່ໄດ້ເຂົ້າຫ້ວຍອອກຫາກິນ ກໍເລີຍວັນນີ້ແຫຼະມີໂອກາດພານ້ອງອອກໄປຫາກິນນຳກັນ. ແລ້ວກະຂອງນ້ອງອາເຕື້ອຍກະມີຊ່ອງຢູທູບແລ້ວ ຊື່ຊ່ອງຈັ່ງໃດ? ຊື່ຊ່ອງກໍຄືຊ່ອງນ້ອງອາເຕື້ອຍ. ຊື່ຊ່ອງຢູທູບນີ້ແມ່ນນ້ອງອາເຕື້ອຍ ເປັນພາສາໄທ ແລະ ຢາກຂໍໃຫ້ພີ່ໆ FC ຊ່ວຍເຂົ້າໄປເບິ່ງ ໄປໃຫ້ກຳລັງໃຈໃຫ້ຊ່ອງເພິ່ນແດ່ເນາະ ເພາະວ່າຊ່ອງຂອງເພິ່ນກະກຳລັງເຮັດຄລິບໃໝ່ໆເນາະ ຍັງບໍ່ທັນຮູ້ວິທີການເຮັດຄລິບ ຈະໃດກະຝາກໃຫ້ພີ່ໆ FC ຊ່ວຍໃຫ້ກຳລັງໃຈ ກົດຕິດຕາມໃຫ້ຊ່ອງເພິ່ນແດ່ ເພື່ອເພິ່ນມີກຳລັງໃຈເຮັດຄລິບຕໍ່ໆໄປ. ແລ້ວເຮົາກໍຊິບໍ່ເວົ້າຫຼາຍຢາຍຫາງ ມີແຕ່ເຮົາຊິໄປຊິດເບັດນຳກັນ ໄປລຸ້ນນຳກັນວ່າເຮົາຊິໄດ້ປາຫຼາຍສ່ຳໃດ. ຕັດເອົາຄັນເບັດ. ຄັນເບັດກໍບໍ່ຕ້ອງເຮັດຍາວປານໃດ ເພາະວ່ານ້ຳຫ້ວຍນ້ອຍ ເຮັດສ່ຳພໍດີ ສ່ຳນີ້ພໍດີ. ເຮົາມັດເບັດກ່ອນ. ເຮົາມັດເບັດແລ້ວນີ້ ເຮົາຕ້ອງໃສ່ກົວ ເພາະວ່າກົວນີ້ມັນເປັນຈຸດຖ່ວງໜັກຂອງເບັດ ເພື່ອເບັດມັນຈຸ່ມໃສ່ນ້ຳໄວ. ຮຽບຮ້ອຍ ເຮົາມັດເບັດ. ສຳລັບເຫຍື່ອທີ່ເຮົາໃສ່ໃສ່ເບັດນີ້ແມ່ນເຫຍື່ອໄສ້ເດືອນ ເຮົາຂຸດເອົາມາຈາກບ້ານ ຍັດໃສ່ກະປຸກ. ໄປ ເຮົາຍ່າງເຂົ້າຫ້ວຍເລີຍ ອອກໄປຊິດເບັດນຳກັນ ໄປລຸ້ນນຳກັນ. ນ້ອງອາເຕື້ອຍນີ້ກໍໄດ້ແຕ້ມໜຶ່ງແລ້ວໃດ໋ ເພິ່ນຊິດເບັດເມື່ອກີ້. ເຮົາກໍບໍ່ຄິດວ່າເພິ່ນຊິໄດ້ ເພາະວ່າເພິ່ນກໍບໍ່ເຄີຍຊິດເບັດ ກໍໄດ້ໂຕໜຶ່ງ ເຮົາກໍພູມໃຈ. ສ່ວນຫຼາຍຫ້ວຍເຂດນີ້ນີ້ມີແຕ່ປາພັນ ປາພັນກັບປາກັງເທົ່ານັ້ນ ແຕ່ປາພັນຫຼາຍກວ່າປາກັງ. ເຮົາຊິດເບັດຂຶ້ນເທິງເລີຍ ບໍ່ຮູ້ວ່າຈຸດໃດເຮົາຊິພັກທ່ຽງ. ຄືຕອນນີ້ພວກເຮົາກະໄດ້ປາບໍ່ຫຼາຍ. ໃຫຍ່ສຸດແລ້ວປາພັນໂຕນີ້ ນີ້ ໃຫຍ່ສຸດແລ້ວສ່ຳນີ້. ເຮົາຊິພານ້ອງອາເຕື້ອຍມາພັກທ່ຽງຢູ່ນີ້ ປະເຄື່ອງຂອງຢູ່ນີ້ ແລ້ວຫຼັງຈາກນັ້ນຈຶ່ງຄ່ອຍອອກໄປຊິດເບັດຂຶ້ນເທິງອີກ ເພາະວ່າບ່ອນນີ້ພື້ນທີ່ທີ່ເຮົາພັກກະພໍໄດ້ຢູ່ ສຽງລົບກວນກະບໍ່ປານໃດ ສຽງນ້ຳໄຫຼຫັ້ນແຫຼະ ສຽງລົບກວນ ຢູ່ນີ້ສະບາຍ. ກະເປົາເຄື່ອງນີ້ເຮົາຫ້ອຍໄວ້ຢູ່ນີ້ ໄວ້ບ່ອນສູງໆ ຖ້າວ່າໄວ້ບ່ອນທີ່ຕ່ຳນີ້ມີມົດມາຈັບມາກິນ. ປາພັນຄ່ອນຂ້າງໃຫຍ່. ຊິໄດ້ບໍ່ 10 ໂຕນີ້ ໜ້າຈະແມ່ນຍັງບໍ່ທັນໄດ້. ລໍລຸ້ນນຳກັນອີກວ່າເຮົາຊິໄດ້ຫຼາຍສ່ຳໃດ. ນ້ອງອາເຕື້ອຍກໍໄດ້ສອງໂຕແລ້ວ ປາພັນ. ປາກັງ. ປ່າເຂດນີ້ນີ້ເປັນປ່າໄມ້ທຸ່ງຫຼາຍສຸດ. ປາກັງໃຫຍ່ສຸດ ເພາະເຮົາຕົກທຳອິດມັນຂາດ ອັນນີ້ເອົາເບັດຂອງເມຍອີກມາຕົກໃສ່. ໃຫຍ່ສຸດແລ້ວ ປາກັງ. ປາກັງກໍຈະຄ້າຍຄືປາຄໍ່ຫັ້ນແຫຼະ. ເອົາພານ້ອງອາເຕື້ອຍອອກໄປຊິດເບັດກໍພໍນີ້ແຫຼະ ໄດ້ອັນປາກັງໂຕສຸດທ້າຍ ແລ້ວເຮົາຊິພາກັນກັບໄປຫາບ່ອນທີ່ເຮົາໄວ້ເຄື່ອງບາງທີ ໄປເຮັດອາຫານການກິນຢູ່ຫັ້ນ ກິນເຂົ້າທ່ຽງ. ໄປເບິ່ງຜົນງານວ່າເຮົາໄດ້ຫຼາຍເທົ່າໃດ. ຄັນເຮົາພັກທ່ຽງຢູ່ນີ້ກະມ່ວນຄືກັນ ບັນຍາກາດນີ້ ບໍລິເວນນີ້ ສຽງລົບກວນທີ່ນ້ຳໄຫຼກະບໍ່ຄ່ອຍແຮງປານໃດ. ໃຫ້ເມຍຕັດອັນຕົ້ນກ້ວຍປ່າ ເພາະວ່າເຮົາຊິເອົາປີກ້ວຍ ຕ່າງຜັກ ບໍ່ມີຜັກແນວອື່ນ ຜັກກູດກໍບໍ່ມີ ກໍເລີຍຫາປີກ້ວຍແຫຼະມາກິນ. ເມຍຕັດອັນກ້ວຍປ່າແລ້ວ ມາເບິ່ງປີຂອງມັນ. ເດ້ ປີມັນຢູ່ນີ້. ເຮົາຊິເກັບເອົາໜ້ອຍໜຶ່ງ ກໍໜ້າຈະພໍດີກິນ. ນີ້ໆ ທາງນີ້ ທາງນີ້ ຍ່າງລົງຫ້ວຍອີກ. ກໍຄືນີ້ແຫຼະ ຈຸດທີ່ເຮົາໄວ້ເຄື່ອງ ຖາງຫຍ້າອອກກ່ອນ ກ່ອນທີ່ເຮົາຈະມາພັກມາອາໄສ. ຟືນມັນປຽກ ເຮົາຕ້ອງຊອກເບິ່ງຟືນອັນໃດແບບແຫ້ງດີ ເຮົາຈຶ່ງຄ່ອຍເອົາ. ເຮົາເກັບເອົາຟືນທີ່ມັນຢູ່ສູງ ມັນຈຶ່ງບໍ່ປຽກງ່າຍ. ຟືນເຮົາເກັບແລ້ວ ເຮົາກະຊິອັນດັງໄຟເນາະ ຫຼືວ່າເຮົາຊິປາດອັນນັ້ນປີກ້ວຍກ່ອນ ເພາະວ່າເຮົາຊິຕົ້ມປີກ້ວຍກ່ອນ ແລ້ວຈຶ່ງຄ່ອຍເຮັດອັນຂອງກິນປາເນາະ. ອັນນີ້ບ່ອນເຮົາຄ້າງໝໍ້ ເຮົາເຮັດ ຄ້າງໝໍ້ໄວ້ກ່ອນ ໃຫ້ນ້ຳກົດ ເພາະວ່າເຮົາຊິຕົ້ມປີກ້ວຍກ່ອນ. ເຮົາລ້າງຢາງມັນອອກ ເພື່ອບໍ່ໃຫ້ມັນຝາດປານໃດ. ເຮັດຫ້າມໄວ້ແບບນີ້ກັນ ຖ້າວ່າຝົນຕົກເຮົາກໍເອົາໃບຕອງມາຕັດໄວ້ ມາປົກ ຖ້າວ່າຝົນບໍ່ຕົກກໍປະແບບນີ້ແຫຼະ. ອັນນີ້ເຮົາກັນໄວ້ຊື່ໆ. ນ້ຳຟົດແລ້ວ ເຮົາຈະເອົາອັນນັ້ນປີກກ້ວຍທີ່ເຮົາຊອຍລົງເລີຍ. ເບິດສ່ຳນີ້ແຫຼະ ຜົນງານທີ່ເຮົາໄດ້ ການຊິດເບັດຂອງພວກເຮົາສອງຄົນ ກໍໄດ້ສ່ຳອາຫານທ່ຽງນີ້ແຫຼະເນາະ ໄດ້ບໍ່ຫຼາຍ. ຖ້າວ່າເຮົາຢູ່ບ້ານ ເຮົາກໍບໍ່ໄດ້ສ່ຳນີ້ດອກ. ຝົນມາກ່ອນທຸກຄົນເອີຍ ເຮົາຍັງບໍ່ທັນກິນເຂົ້າທ່ຽງຊ້ຳ. ຝົນຕົກແຮງ ເໝືອນກັບວ່າອາກາດມັນຊິມືດ ຊິຄ່ຳແລ້ວ. ໃຫ້ອາເອື້ອຍອັນປາດໄສ້ປາອອກກ່ອນ. ປີກ້ວຍທີ່ເຮົາຕົ້ມກໍໜ້າຈະສຸກແລ້ວ. ປາດໂທ້ ທຸກຄົນເອີຍ ຕົກແຮງເອົາແທ້ເອົາວ່າ. ໂອ້ ຟ້າຮ້ອງ. ເຮັດຂອງກິນແຂ່ງຝົນແລ້ວແນວນີ້. ນ້ຳນີ້ຟົດແລ້ວ ເຮົາຈະໃສ່ເກືອແປ້ງນົວ ໝາກເຜັດ ເຮົາຕຳປົ່ນຢູ່ນີ້ເລີຍ. ເອົາປາລົງແລ້ວບາດນີ້. ເກືອບຊິບໍ່ໄດ້ກິນເຂົ້າທຸກຄົນເອີຍ ຝົນຕົກນີ້ຍັງບໍ່ເຊົາ. ອັນນີ້ເຮົາຕົ້ມປາ ສ່ວນປີກ້ວຍນີ້ເຮົາຕັກອອກແລ້ວໃສ່ຖ້ວຍ ຕັກໄວ້. ໂອ້ ຂອງກິນກຳລັງຟົດແຮງຢູ່. ຕົກປາພັນກັບປາກັງ.ຂອງກິນເຮົາກໍພໍດີສຸກ ພໍດີເຕັມທ່າເລີຍເນາະ. ສ່ວນອັນນີ້ແມ່ນຕົ້ມປີກ້ວຍ ນີ້ ນັ່ງໃກ້ອັນບ່ອນເຮົາດັງໄຟເນາະ ເພາະວ່າເຮົາກໍຮູ້ສຶກໜາວ ຝົນຕົກຍັງບໍ່ເຊົາ ແຕ່ກໍເຮັດຫຍັງບໍ່ໄດ້ ເພາະວ່າຫິວເຂົ້າ ແລະ ຕອນນີ້ກໍ 2 ໂມງປາຍແລ້ວ. ຝົນຕົກບໍ່ເຊົາ ແຕ່ວ່າເຮົາຕ້ອງກິນເຂົ້າ. ເອົາ ມາ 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 ມາກິນເຂົ້າທ່ຽງນຳກັນ. ໂອ້ຍ ພາເມຍອອກມາຫາກິນຄັ້ງແລກ ກະໄດ້ພົບບັນຫາ ກໍຄືຝົນຕົກນີ້ແຫຼະ ລຳບາກ. ບັນຍາກາດນີ້ຄືກາງຄືນເລີຍ ບ່ອນທີ່ເຮົາພັກອັນນີ້ ອາກາດມືດຄຶ້ມ. ສົດນ້ຳນີ້ມີແຮງ ນົວດີຂະໜາດ. ແບ່ງໄວ້ໃຫ້ພໍ່ກັບແມ່ ຫຼືວ່ານ້ອງແຍກຢູ່ບ້ານ ອີ່ຕົນເຂົາ. ໄດ້ແລ້ວ ເອົາເມືອໃຫ້ເຂົາເຈົ້າກິນ. ຄືນແຮງຄົນເອີຍ ເອົາອັນນັ້ນ ໂທລະສັບມາໄປໄຟ. ເພາະວ່າເຮົາບໍ່ໃຊ້ ມີຕົ້ນກໍເລື່ອງວ່າທຳຄລິບ ເຂົ້າຫ້ວຍເຂົ້າຮ່ອງແບບນີ້ກໍຝົນຕົກ. ພໍດີຕອນນີ້ກະ 3 ໂມງ ເຮົາກະກິນເຂົ້າທ່ຽງແລ້ວ. ຝົນຫາກະເຊົາຕົກ ສ່ວນເມຍນີ້ຍັງກິນເຂົ້າເນາະ ໃນກະຕູບທີ່ເຮົາສ້າງໄວ້ຫັ້ນ ຂ້າງຫຼັງ. ແລ້ວຕອນແລງນີ້ເຮົາຈະບໍ່ໄດ້ອອກໄປຫາກິນອີກ ມີແຕ່ເຮົາຊິພານ້ອງອາເຕື້ອຍຍ່າງກັບບ້ານເລີຍ. ຝົນຕົກແບບນີ້ນີ້ກະ ເຮົານັ່ງຢູ່ນີ້ກະຮູ້ສຶກໜາວ. ນ້ອງອາເຕື້ອຍລ້າງຖ້ວຍລ້າງຈານ ເກັບມ້ຽນເຄື່ອງຂອງ ພາກັນກັບແລ້ວບາດນີ້. ສ່ວນປາທີ່ເຮົາໄດ້ກະບໍ່ຫຼາຍເນາະ ເຮົາເຮັດກິນເບິດຢູ່ນີ້ ແຕ່ວ່າເຮົາກະຕັກໄວ້ໃຫ້ພໍ່ກັບແມ່ ຫຼືວ່ານ້ອງແຍງອີກໜ້ອຍໜຶ່ງ. ອີ່ຕົ້ນເຂົາເຈົ້າຢູ່ບ້ານ. ຝົນເຊົາຕົກນີ້ ເຮົາຊິພານ້ອງອາເຕື້ອຍກັບບ້ານເລີຍ. ສ່ວນກະຕູບຂອງເຮົານີ້ກະຍັງດີຢູ່ ເຮົາຈະບໍ່ມ້າງ ປະຢູ່ນີ້ແຫຼະເນາະ. ແລ້ວກະສຳລັບຄລິບນີ້ເຮົາກະຊິຈົບລົງຢູ່ນີ້ເລີຍ. ຂໍຂອບຄຸນຂອບໃຈ FC ທຸກໆຄົນທີ່ເຂົ້າມາເບິ່ງມາຊົມຕັ້ງແຕ່ຕົ້ນຈົນຈົບ. ຖ້າບໍ່ຢາກພາດຜົນງານການເຄື່ອນໄຫວຂອງພວກເຮົາ ກໍຢ່າລືມກົດໄລ ຖ້າຖືກໃຈຢ່າລືມກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບຕໍ່ໆໄປ. ໄດ້ຂໍຂອບໃຈຫຼາຍໆ ຫຼືວ່າຂອບຄຸນມາກໆອີກຄັ້ງ. ບາຍບາຍ ພົບກັນຄລິບຕໍ່ໄປ.